ຄືມີແຕ່ແຮ່ນີ້ເນາະ ຄືມີແຕ່ຊາຍ ເທລົງນີ້ເລີຍບໍ່? ອັນນີ້ບໍ່ ເຈົ້າວ່າສ່ຽວເຈົ້າເອົາມານະ? ໂດຍ. ເອົາໄປນຳຕີນໜ່ອຍເດ້ ຕ້ອງໄປນຳຕີນເຈົ້າ. ໂອ້ ທຸກຢ່າງມີຄ່າ ທຸກຢ່າງມີຄ່າ. ອັນລະ ເທົ່າໃດນີ້? ອັນລະກະລ້ານໜຶ່ງ ອັນລະກະລ້ານໜຶ່ງ. ໂອ້ ແຕ່ວ່າໄດ້ຫຼາຍເດ້ນ້ອງເອີຍ. ໄດ້ຫຼາຍບໍ່? ແມ່ນໆໆໆ ອັນນີ້ຫຼາຍ ອັນນີ້ ອັນນີ້ວ່າໃຫຍ່ເຕີບເລີຍເນາະ. ອັນນີ້ຫຼາຍ ອັນນີ້ຫຼາຍ. ເຮົາຊື້ລົດຮຸນໄດເນາະ ຢູ່ນະ. ແມ່ນ ໆ. ອັນນີ້ລົດຖອກດິນໂດຍສະເພາະເດ້. ອັນນີ້ກໍຫຼາຍເຕີບຢູ່ນີ້ກະ ໂອ້ ນີ້ພີ່ນ້ອງເອີຍ ແຕ່ວ່າມັນກໍກອງໃຫຍ່ຢູ່ພໍສົມຄວນ. ອັນນີ້ຄວາມໝາຍວ່າຊາຍເປິມາຊື່ໆ. ໂດຍ. ສະບາຍດີເດີ. ໂດຍໆ ສະບາຍດີ. ມາສົ່ງມື້ນີ້ບໍ່? ໂດຍ ແຕ່ເຊົ້າພຸ້ນແຫຼະ. ມາສົ່ງຢູ່ຕອນເຊົ້າເລີຍ. ແຕ່ເຊົ້າໆເລີຍ. ມາເທໄວ້ນີ້ເລີຍ ຕ້ອງຫາຫຍັງມາປົກໄວ້ນຳແດ່. ຫາຜ້າບັດເນາະ. ແມ່ນໆ ໃຫ້ມັນອັນນະ. ເດິກໆນີ້ເຂົາເຈົ້າໄດ້ເດ້ນີ້ນະ. ໄດ້ ໃສ່ກະສອບນະ. ລົດມາເຂົ້ານີ້ເນາະ ປຶບ ຊ້ອນປຶບ ແຊດ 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 ໃສ່ກະສອບໄດ້ເລີຍພີ່ນ້ອງ. ເອົ້າ ຖືວ່ານີ້ແຫຼະ ເຮົາມາຕຽມຊິເຮັດຮ້ານໃຫ້ລູກໃພ້ນີ້ແຫຼະພີ່ນ້ອງເນາະ ໃຫ້ນ້ອງໆເພິ່ນ. ໄດ້ແລ້ວແຮ່ຊາຍ. ໂດຍ. ແຕ່ວ່າປູນກໍເຈົ້າຍັງບໍ່ທັນໄດ້ສັ່ງມາເນາະ. ແມ່ນ ແຕ່ວ່າເງິນກໍສັ່ງມາກໍໄດ້ ແຕ່ວ່າມັນຍັງບໍ່ຟ້າວຫັ້ນນະ ມັນຢ້ານມັນແຂງ. ອຸປະກອນຄົບແລ້ວນະດຽວນີ້ນະ. ຄົບແລ້ວ. ອຸປະກອນຄົບແລ້ວ. ຄັນຊິຍັງກໍຍັງແຕ່ຄ່າຊ່າງ. ແມ່ນ ຍັງແຕ່ຄ່າຊ່າງ. ຄ່າຊ່າງຕັ້ງເສົາເທຄານຫັ້ນເນາະ. ໂດຍ. ຕອນນີ້ເງິນນຳເຮົາຍັງເຫຼືອ 4,830,000 ຍັງບໍ່ທັນຊື້ປູນ. ຄັນວ່າຊື້ປູນກໍຍັງເຫຼືອ 2,830,000. ເອົາເປັນອຸປະກອນຊະຕົວນັ້ນ ເອົາເປັນ ໂດຍ ອຸປະກອນ ໄລ່ເປັນ ຄືວ່າເຫຼັກກໍເຈົ້າສັ່ງມາແລ້ວແມ່ນບໍ່? ສັ່ງມາແລ້ວ. ຖ້າວ່າມີຄ່າຊ່າງກໍຕັ້ງເສົາຂຶ້ນເລີຍໄດ້ເລີຍ. ຕັ້ງໄດ້ເລີຍ. ແມ່ນ. ຕັ້ງໄດ້ເລີຍ. ໂດຍ. ຕັ້ງໄດ້ເລີຍຢູ່ ແຕ່ວ່າຕ້ອງເບິ່ງອີກ ຕ້ອງຖາມ. ໂດຍ ຕ້ອງຖາມເພິ່ນກ່ອນ. ຖາມພໍ່ເຖົ້າກ່ອນ. ໂດຍ. ເພາະວ່າຕອນນີ້ຫັ້ນ ງົບເຮົາໄດ້ແຕ່ຕັ້ງເສົາເທຄານແມ່ນບໍ່? ໂດຍ. ຖ້າສົມມຸດເຮົາຕັ້ງເສົາຂຶ້ນແລ້ວ ຫຼັງຄາເຮົາຕ້ອງໄດ້ຮື້ອອກເບິດແລ້ວບັດນີ້. ແມ່ນແຫຼະ. ສົມມຸດວ່າງົບເຮົາບໍ່ພຽງບໍ່ພໍ ມັນກະຊິໄດ້ຄ້າງໄວ້ແບບນັ້ນຫັ້ນນະ. ແມ່ນ ມັນຊິໄດ້ເສົາສີ່ກະເດ. ແລ້ວຊິໄດ້ຂາຍບໍ່ ປະເດັນວ່າບັດນີ້. ໂດຍ. ອັນນັ້ນມັນກະຊິ ເຈົ້າລົມກັບເພິ່ນກ່ອນວ່າຊິເຮັດບໍ່ ຖ້າສົມມຸດວ່າມີງົບອັນນັ້ນມານະ ງົບຄ່າສ້າງມາ. ແມ່ນໆໆ ເຮົາກະເວົ້າຍາກ ມັນກະ ເພາະອັນນີ້ເຮົາກໍບໍ່ສາມາດກາຣັນຕີໄດ້ນະເນາະ ແມ່ນ ວ່າເຮົາຊິຊ່ອຍໄດ້ຮອດໃສຫັ້ນນະ. ມັນຢືນຢູ່ບົນ ມັນກະສ່ຽງຫັ້ນແຫຼະ ມັນແລ້ວແຕ່ ໂດຍ ເພິ່ນຊິຊ່ອຍເຮົາໄດ້ສ່ຳໃດຫັ້ນນະ. ຜູ້ໃຫຍ່ກັນເພິ່ນຊ່ອຍ ເພິ່ນກະເຫັນວ່າ ເຮົາເຫັນວ່າເພິ່ນຊ່ອຍເບິດບາດດຽວແລ້ວຫຶ້ມເລີຍກໍງ່າຍນະ. ແມ່ນ ເຮົາກ້າເຮັດ. ແຕ່ກະອັນນີ້ກະຄັນລົມກັບລາວວ່າ ລາວວ່າເຮັດໂລດກະເຮັດນະເນາະ. ໂອເຄ ໂອເຄ ແມ່ນ ກະເຮັດໄປທີລະຢ່າງເນາະ. ໂດຍ. ຢ້ານພວກນີ້ແຫຼະມັນຕົກເຫຍເສຍຫາຍນີ້. ແມ່ນແຫຼະ. ໄປເອົາມາ ຄັນວ່າຝົນລິນມັນກໍຊິຂາຍບໍ່ໄດ້ ຫຍັບເຂົ້າຂາຍໜ້າເຮືອນໄດ້ພຸ້ນແລ້ວເນາະ. ລາວວ່າຊິຂາຍຢູ່ໜ້າເຮືອນ ລາວວ່າ ເນາະ ໂບເນາະ ຜູ້ຂາຍຢູ່ໃນພຸ້ນ ຢູ່ທາງໜ້າໝ່ອງເຮົານັ່ງກິນເຂົ້າພຸ້ນນະ. ໂດຍ. ຍັງກໍຊິໄດ້ຢູ່ ຢູ່ຫັ້ນກະ. ແມ່ນແຫຼະ. ໄດ້ຢູ່ດອກ ໄດ້ຢູ່ດອກ ຂາຍຢູ່ຫັ້ນກ່ອນກໍໄດ້. ຄ່າຊ່າງ ຊ່າງກໍຈັກຊິເອົາໃຜບາດນີ້. ແມ່ນ. ປະເດັນ ຢູ່ນີ້ຫາ ເພິ່ນວ່າຄະແນນແບບເພິ່ນຮື້ໃຫ້ອີ່ຫຍັງຮຽບຮ້ອຍ ແບບຮື້ເອງ ແລ້ວກໍຕັ້ງເສົາເທຄານນະ ພາໄຊວ່າ 10 ລ້ານວ່າຊັ້ນ ແບບຮື້ຮ້ານເກົ່າອີ່ຫຍັງອອກເລີຍເດ້. ເພິ່ນຮື້ໃຫ້ພ້ອມເລີຍ. ແມ່ນ ແລ້ວກໍຕັ້ງເສົາເທຄານ 10 ລ້ານ ເສົາເກົ້າຕົ້ນ. ເວົ້າງ່າຍໆນະ ເພິ່ນຊິມ້າງອັນນີ້ໃຫ້. ໂດຍ. ມ້າງໃຫ້ພ້ອມ ມ້າງໃຫ້ພ້ອມ ແລ້ວກະຕັ້ງເສົາເທຄານຂຶ້ນໃໝ່. ໂດຍ. ເກົ້າຕົ້ນ ມ້າງອັນເກົ່າອອກໃຫ້ ລວມກໍ່ເອວກໍ່ຫຍັງເບິດທຸກຢ່າງຫັ້ນນະ 10 ລ້ານກີບ ປະມານ 15,000 ນີ້ແຫຼະ. 15,000. ປະມານ 15,000 ບາດນີ້ແຫຼະ ພີ່ນ້ອງເນາະ. ແຕ່ວ່າ ເຮົາມ້າງເອງກໍໄດ້ນີ້ ຕົວນີ້ ໂດຍ ຄວາມໝາຍອັນນີ້ນະ. ແມ່ນແຫຼະ ມັນກໍພໍໄດ້ຢູ່ ມັນກໍບໍ່ໄດ້ມີຫຍັງຫຼາຍເນາະ. ແມ່ນ ຄືນ້ອຍໆແນວແບບນະ ຂຶ້ນໄດ້ຢູ່ ກໍບໍ່ໄດ້ສູງເດ້. ແມ່ນ ແຕ່ບ່າວລີຍອມແຫຼະ ຍອມ ຍອມ. ໂບນີ້ກໍໄດ້ຢູ່ນີ້ ໂບນີ້. ເຈົ້າຊິຂຶ້ນບໍ່? ໄປຖ່າຍຢູ່ລຸ່ມເດີ. ໂອ້ ມາບໍ່ຊ່າງເນາະ? ມາຢູ່ບໍ່? ຢູ່ໃສບ້ານລາວ? ໂອ້ ໜອງໂກມ ປະມານນັ້ນແຫຼະ ຄັນລາວມາເລີຍ. ໂດຍ ຄັນລາວມາເລີຍ ວ່າເພິ່ນຍັງໄປສົ່ງເຄື່ອງຈັກໜ້ອຍ. ບໍ່ທັນ ເຫິງເຕີບຊັ້ນ. ຊິເອົາຊ່າງອີກຜູ້ໜຶ່ງມາເບິ່ງ ພີ່ນ້ອງເອີຍເນາະ. ຊ່າງທີ່ໄປກັບບ່າວຕ້າ ຊ່າງທີ່ໄປກັບບ່າວຕ້າມື້ນະ. ວ່ານີ້ລາວກໍຢູ່ບ້ານລາວຢູ່ໃກ້ຢູ່. ຊ່າງທີມລຸງອົງລຸງອາດເຮົາເດ້ຊະ? ທີມລຸງອາດ ແຍກຍ້າຍເບິດແລ້ວບໍ່ຈັກ ແຕກວົງແລ້ວບໍ່? ແຍກຍ້າຍກັນ ບໍ່ໄດ້ຕິດຕໍ່ແຕ່ເຫິງເລີຍເນາະ. ແຍກຍ້າຍແລ້ວ. ແຍກຍ້າຍກັນໄປເຕີບໂຕແລ້ວບໍ່? ໂດຍ ບໍ່ວ່າ ກໍບໍ່ໄດ້ຕິດຕໍ່ຫາລາວ ແຕ່ ມັນໃກ້ນະພີ່ນ້ອງ ອັນນີ້ກໍມັນໃກ້ຄວາມໝາຍນະ ຊ່າງນີ້ກໍ ແມ່ນແຫຼະ ແຕ່ວ່າຄັນມາພໍຊົງພໍຊ່າງກໍໄດ້ຄືກັນ ແຕ່ວ່າມັນກໍຍັບ ໄກ ມັນໄກເຕີບອີກ ລາວທ່ຽວອີກ 50 ຫຼັກພຸ້ນຈັກລາວມານີ້ ກັບລາວກໍຍັງຄາເຮືອນນ້ອງນ້ອຍ ຍັງຄາເຮືອນນ້ອງນ້ອຍຢູ່. ແມ່ນແຫຼະ ແມ່ນ ແຕ່ຖາມວ່າລາວເຮັດບໍ່ງານ ລາວຢາກເຮັດຢູ່ແລ້ວ ລາວຢາກຫາເງິນ ອັນນັ້ນກະລາວຢາກໄດ້ຢູ່ແລ້ວ ເລື່ອງເຮັດນະ ອັນນັ້ນກະນະ. ບອກລາວນີ້ລາວກໍຮັບແລ້ວນີ້ ຊົງຊິຮັບຢູ່ ຊົງຊິຮັບຢູ່ ລາວຢາກໄດ້ເງິນໄປໃຊ້ໜີ້ຢູ່ແລ້ວຫັ້ນນະ ປະເດັນ ຈັ່ງຄ່ອຍວ່າກັນແນວໃດກໍໄດ້. ໂດຍ ໃຫ້ຊ່າງຕົວນີ້ມາເບິ່ງກ່ອນ ຢາກຮູ້ລະ ເທື່ອລາຄາມັນຫຼຸດເນາະ ອັນນັ້ນມັນແພງກວ່າຕົວທີ່ຄົນແລກອະ ພິຈາລະນາອີກເທື່ອໜຶ່ງ ແພງກວ່າເຮົາກໍບໍ່ເອົາແຫຼະ ບໍ່ໄຫວ. ວ່າງ່າຍກະເບິ່ງທາງດູລາຄາເນາະ ດູລາຄາແລ້ວນະ ຄັນວ່າຢ່າງນັ້ນກໍສັກ 10,000 ນີ້ນະ 11,000 ໄປຢ່າງສຸດ ຢ່າງສຸດອີ່ຫຼີກໍໄດ້ ເພາະວ່າເຮົາຕ້ອງໄດ້ຫາເຂົ້າຫານ້ຳໃຫ້ເພິ່ນກິນອີກເດ້ ໂດຍ ປະເດັນນີ້ນະ ແມ່ນ ໂດຍ ໂດຍຫຼັກແລ້ວນະ ເສົາເກົ້າຕົ້ນມັນກໍ 9,000 ທີ່ເຄີຍຈ້າງນະ ແຕ່ເຮົາບໍ່ຮູ້ວ່າຊ່າງແຖວໆທີ່ເພິ່ນແນວໃດຫັ້ນນະ. ແຕ່ວ່າຄັນຄືຊ່າງອັນໂຕນຜູ້ມາເບິ່ງມື້ວານນີ້ຫາ ຄະແນນບໍ່ມີສະເພາະຕັ້ງເສົາເທຄານນະ ກໍ 11,000 ໄດ້ 11,000 ຕິ ບໍ່ມີມ້າງຮະ ເຮົາມ້າງເອງ ແລ້ວກໍເຮົາຫາຄົນມາຍົກຊ່ອຍເພິ່ນ ຕ້ອງຫາຢູ່ແລ້ວຕົວນັ້ນ ເຮົາຕ້ອງຫາຢູ່ແລ້ວ. ແມ່ນ ເພາະວ່າທີແລກຫາແມ່ເຖົ້າເພິ່ນວ່າຢ້ານບໍ່ມີຄົນມາຊ່ອຍ ເພິ່ນຢ້ານຄົນໃນບ້ານເພິ່ນບໍ່ມາ ເຮົາຖາມເພິ່ນ ແຕ່ວ່າບັດນີ້ທາງນ້ອງໆເພິ່ນວ່າຫາໄດ້ຢູ່ ບໍ່ຊັ້ນກໍຫາຍາດຕິພີ່ນ້ອງມາ. ຈັກສີ່ຫ້າຄົນນີ້ກໍໄດ້ແລ້ວ ເສົານີ້ ນີ້ເນາະ ປີ້ນີ້ກ້າມບັກໃຫຍ່ໜຶ່ງ. ເພາະວ່າທີແລກອະຊ່າງເພິ່ນໄລ່ ມັນຕົກ 10 ລ້ານ ເພິ່ນໄລ່ທາງອັນຊິຫາຄົນມາຍໍຊ່ອຍເດ້. ໂອ້ ຍໍຊ່ອຍທັງມ້າງຮ້ານນຳ ມັນຕົກຢູ່ 10 ລ້ານ ເພິ່ນວ່າ ແຕ່ສົມມຸດວ່າສະເພາະແຕ່ຕັ້ງເສົາເທຄານນະກະ 11,000 ບາດ ໄລ່ເປັນເງິນບາດ 7 ລ້ານປາຍ. 11,000 ຕິເຮີ້ຍ. ຄັນເຮົາສ້າງໝູ່ບໍ່ຕາກນຳເບິ່ງຈັກໜ້ອຍ 9,000 ກະລວມມ້າງພ້ອມກະແຮງຄັກແຫຼະ ແຕ່ກໍຄືຊິບໍ່ໄດ້ ເປັນໄປບໍ່ໄດ້ດອກ. ນີ້ບໍ່ຊ່າງ ແມ່ນບໍ່? ຊ່າງບໍ່ນີ້? ບໍ່ຮູ້ ເວົ້າໄປ ຊິມາໄວມາແທ້. ເອົາຕົວນັ້ນແລ້ວນະບິ ຕົວນີ້ ມັນຍາກ ເນາະ ແມ່ນ ເວລາອີກ ມັນຈັ່ງບໍ່ໄດ້ເຮັດຮ້ານກໍມີເດ້ ພ້ອມແຕ່ງຂຶ້ນຢູ່ ແມ່ນ ໄປທາງຫຍ້າເລີຍ. ເງິນຢູ່ໄຫນຄັບ? ຕັງຢູ່ໄຫນຄັບພໍ່? ຕັງຢູ່ໃນອາກາດ. ຖືກ 12 ລ້ານບາດ ມີໂອກາດໄດ້ຢູ່. ເຈົ້າຊິຊື້ໃຫ້ບໍ່? ເອົາ ສົມມຸດວ່າ ຊື້ ເຈົ້າບອກເລກເຮົາມາ ເຮົາຊິຊື້. ບໍ່ ຄັນເຈົ້າຖືກເຈົ້າຊື້ແມ່ນບໍ່? ຊື້. ຊື້ໃຫ້ຕົວເອງ ເຮົາກໍຊິຊື້ກັນ ດີເລີຍ. ໄປເຂົ້າໃນພຸ້ນ ໄປເຂົ້າໃນພຸ້ນ ໄປເຂົ້າໄປຕຽງພຸ້ນ ເບິ່ງໃຫ້ຊື້ອັນນີ້ມາ ໄປນັ່ງຢູ່ຕຽງພຸ້ນລະ ໄປລົມກັນຈັກໜ່ອຍ. ໄປ. ໄປໄຖດິນເລີຍຕິເຮີ້ຍ. ໂດຍ. ລົດໃໝ່ເຮົານີ້ ໂອ້ ຄັກອີ່ຫຼີນີ້ ລົດໃໝ່ ເຫຼື້ອມເມົາໆ ເຫຼື້ອມຄັກອີ່ຫຼີ ລົດບ້ານເມືອງໝູ່. ໂທ້ ຕູບນ້ອຍຄອຍຮັກ. ຮະ? ຕູບນ້ອຍຄອຍຮັກ. ຄອຍຮັກຈາກໃຜ? ຄອຍຮັກຈາກບີ. ອ້າຍຊື້ອັນນີ້ມາຝາກເດີ ເຂົ້າປຸ້ນ. ກິນຢູ່ບໍ່ບີ? ກິນ ກິນ. ກິນກະ ກິນກະ ໂອ້ ກິນກະລຸຍ. ກິນເຂົ້າມາແລ້ວບໍ່ຊະລູກຊາຍ? ກິນມາແລ້ວແຕ່ເຊົ້າພຸ້ນແຫຼະ. ຕອນເພນອາດຈະຍັງນະ. ໃຫ້ໂບໄປເອົານັ້ນມາຊະ ໄປ ໄປເອົາຖ້ວຍມາກິນໄປ. ໂດຍ. ເອົາຖ້ວຍມາກິນ. ກິນຖ້ວຍ ມາໃສ່ເຂົ້າປຸ້ນນີ້ແຫຼະ ກິນເຂົ້າປຸ້ນກັນ. ສະບາຍປານໃດ? ບໍ່ສະບາຍຊະບໍ່? ໂດຍ. ເອົາເລີຍ ໂອ້ຍເນາະ ຕາກຝົນນະນີ້. ເຈັບຫົວ. ຮະ? ເຈັບຫົວ. ເຈັບຫົວ. ຖ້າເຈັບຫົວກໍຍັງມາໄດ້ນີ້. ຄິດຮອດຢູ່ບໍ່ໄດ້. ກິນບໍ່ໄດ້ນອນບໍ່ຫຼັບບໍ່? ກິນບໍ່ໄດ້ນອນບໍ່ຫຼັບ. ຄືເຫັນໂກນກອກໆຢູ່ຫວ່າງໜຶ່ງນີ້ ຍັງຊິວ່າບໍ່ຫຼັບຢູ່. ຫຼັບຢູ່ນີ້ເດ້. ເຈົ້າມາແຕ່ບ້ານບໍ່? ແມ່ນໆ ມາແຕ່ບ້ານ ແລ້ວມາແວະຫາຊຸມເຈົ້າ ກໍເຫັນສົ່ງຫາ ແລ້ວກໍວ່າຊິເອົາລົດເຂົ້າຂຶ້ນອັດແດ່. ຮະ? ອັດສີດ. ເອີ ກະບາບຢູ່ໄດ້ວ່າ. ອໍ ເປັນເດືອນແລ້ວໄດ໋ ເປັນເດືອນໆແລ້ວໄດ໋. ແມ່ນແຫຼະ ແຕ່ດົນແຮງອີ່ຫຼີ ລຸຍໂພດເນາະ. ເຫັນຟ້າສະຫວ່າງແດ່ວ່າ. ຟ້າສະຫວ່າງ. ມັນແບບເປື້ອນແຮງແລ້ວເນາະ. ເປື້ອນແຮງແລ້ວ ເປື້ອນແຮງ. ໄປມາແລ້ວອັນນີ້. ເຊົ້າແຕ່ຊ້ຽວອີ່ຫຼີເນາະ. ປາ 3 ໂມງແລງມາເຊົ້າ. ຈ້າງເຂົາບໍ່? ຮະ? ຈ້າງເຂົາບໍ່? ຊ່າງນີ້ບໍ່? ລ້າງລົດນີ້ບໍ່? ເອົາແມ່ 100,000 ຫຼອນຢູ່ບໍ່? ບໍ່ຮູ້ໄດ໋. ບໍ່ ມັນກໍຕ້ອງໄດ້ຕາມເກນມັນແລ້ວອະ. 100,000 ເນາະ. ເອີ ຄັນ ເອົາຊ່ອຍກັນນີ້ໄດ້ນີ້. ຄັນບໍ່ໄດ້ ຄັນບໍ່ສະອາດໄດ້ຢູ່ 20,000 ໃຫ້ 20,000 ຄົນລະ 50. ດູດຝຸ່ນພ້ອມໄດ໋ ມີບໍ່ເຄື່ອງດູດຝຸ່ນ? ດູດຝຸ່ນນີ້ຕ້ອງໃຫ້ນ້ອງເຂີຍເອົານັດ. ເອີ ດູດຝຸ່ນຂັດເງົາພ້ອມ. ຂັດເງົານີ້ໄດ້ຢູ່ ນ້ຳມັນນັ້ນກຸກ ນ້ຳມັນກຸກໃສ່ບໍ່? ນ້ຳມັນກຸກໃສ່ເລີຍ ດູບໍ່ໄດ້ສ່ຳໃດ. ບໍ່ຍາກ. ໂດຍ ສະບາຍດີເດີ ໂດຍ ໂດຍ. ເອີ ໃບເຕີຍເຮົາໄປໃສ? ເປັນໄຂ້. ໂອ້ ໜັກ. ເອີ ເອົາເລີຍ. ເມື່ອຄືນຕິດສະແຕມຢູ່. ແມ່ມາຮັບເອົາມື້ເຊົ້ານີ້. ອໍ ເອົາເລີຍ ໜັກອີ່ຫຼີຊະນີ້ ຟັງເວົ້ານະ. ເຕີບໜຶ່ງ. ບີກະໄປຕິດນຳໂບ ບໍ່ຕິດນຳອັນນັ້ນໄປຈະ ໃບເຕີຍບໍ່? ຕິດນຳໃບເຕີຍໄປຈະ. ນັ່ງໃກ້ກັນຢູ່ຄືນນີ້. ເອີ ເປັນແນວນັ້ນ ນະ ນັ່ງໃກ້ກັນເປັນໂລດບໍ່? ຈາມນະເນາະ ບາງທີອາຈຽນນະ. ເຮັດຊັນ ເຮັດຊັນ. ເຂົ້າລົວໆເລີຍເນາະ ເຮີ້ຍເນາະ ນີ້ເນາະ. ພິລຶກອີ່ຫຼີ ພິລຶກອີ່ຫຼີ. ເອີ ເຊົ້າພຸ້ນ. ເຊີ ເຊີ ເອົາໂລດ. ຮະ? ພີ່ເປັນແຄ່ໜຸ່ມເຊີເຊີ ແຕ່ງຕົວ ມອມແມມບໍ່? ເພງກຳລັງມາ. ໂອ້ ເດ້ ກຳລັງມາ. ມອມແມມເຮັດ 30,000 ບໍ່? ຮະ? 30,000 ບໍ່ ມອມແມມເຮັດ? ເອີ ແຕ່ຄົບ ສີ່ ສີ່ແລ້ວອະ. ລາວໄດ້ນຳອ້າຍກະ ໂອ້ ຫຼາຍໄດ້ ພັງຕະຫຼອດເດ້. ມອມແມມ ເວົ້າມອມແມມສາວພອນບໍ່ດຽວນີ້ນະ? ເອີ ມອມແມມສາວພອນ. ຮູ້ຢູ່ ຮູ້ຢູ່ວ່າເວົ້າຫຍັງ. ເອີ ກິນ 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 ບໍ່ຮູ້ແຊບບໍ່ແຊບ ແລ້ວຊື້ຢູ່ເຊໂນນີ້ແຫຼະມາກິນນີ້. ແຊບໆ. ລອງເບິ່ງ. ກິນແມ່ນ້ອງເບວ ໄດ້ກິນ ຊື້ມາສາມຖົງ ກິນ ກິນ ໄດ້ບໍ່ ເປັນຈັ່ງໃດ? ຄັບ ໃສ່ເດ້ ກິນໄໝ? ປ້ອນແດ່ ປ້ອນອ້າຍເຂີຍແດ່ ປ້ອນລຸງແດ່. ຍັງມີສອງຄືເກົ່າ ໄດ້ແລ້ວ. ປ້ອນຄືບໍ່ເຕັມໃຈດີ ເຮັດເອົາງ່ຽງມືໃສ່ ຄືເປັນປ້ອນໂບ ເປັນປ້ອນໂບໄດ້ ຖ້າເບິ່ງເດີ. ປ້ອນໂບບໍ່? ແທ້ ເຜັດໃຫ້ເບິ່ງ. ບໍ່ ບໍ່ ບໍ່. ແຊບບໍ່? ກິນໄໝ? ມາ ໃສ່ມາ. ຮະ? ໄປຫຍັງ? ລາວກໍຢາກຄືກັນ ໄປ ລາວຢາກໃຫ້ນັ່ງໃກ້ລາວ ເຫັນບໍ່? ໄປເອົາ. ຫວານໆ ຍັງຫວານຢູ່ ໂອ້ຍເນາະ. ຫວານໆ ຍັງຫວານຢູ່. ໂພດໂພ. ພໍ່ອ້າຍຍາວຍັງອົດໃຈບໍ່ໄຫວຫັ້ນແຫຼະ. ແລ້ວຈຸໄດ້ເຊັດອ້າຍຍາວເລີຍ. ເຊັດອ້າຍຍາວແລ້ວ. ໂອ້ຍ ຮຽບຮ້ອຍແລ້ວ ຕາຍກະບາບເດ້. ຮຽບຮ້ອຍ ອ້າຍຍາວເຮັດແຕ່ໂຄບ. ກະປິແລ້ວ ກະປິດຳ. ບໍ່ມັນກະປິແຂນວ່າ. ບໍ່ແຊບບໍ່ກະປິດຳ? ກະປິຫວຽດ ເລື່ອງແຊບ. ເອົາກິນ ເອົາກິນ. ຕ່າງບໍ່ນີ້? ບໍ່ແມ່ນ. ໝໍສູນ. ໝໍສູນ. ເອົາເລີຍ. ຊິພາກັນເຮັດຫຍັງຫັ້ນ? ສູນຊຽງຂອງ ໄປ ໄປກ່ອນເດີ. ເອົາເດີ ໂອເຄ ໂອເຄ ໂອເຄ. ໂບໄດ້ຊະ. ເອົາກ່ອນ ເອົາກ່ອນ. ຕ້ອງເຮັດ ພໍເຮັດກັບສາມເມນູ. ກິນ ກິນກ່ອນກໍໄດ້. ແປັບໜຶ່ງໄດ້ບໍ່? ເພິ່ນຟ້າວຕິບໍ່? ກຳລັງກິນເຂົ້າປຸ້ນຢູ່. ເອົາກິນເຂົ້າປຸ້ນກ່ອນ. ຢ້ານໝໍໄດ້ຟ້າວເນາະ. ອ່ະ ສົດໆ ກ່ອນຈັກໜ້ອຍ ສົດກ່ອນຈັກໜ້ອຍ. ໃສ່ເລີຍ ໃສ່ເລີຍ. ເພິ່ນຟ້າວໃຫ້ເພິ່ນເຮັດກ່ອນໂລດ. ເຮັດຫຍັງ? ເຮັດພິທີບໍ່? ເຮັດຫຍັງຢູ່ບໍ່? ແຕ່ງແກ້ແຕ່ງຫຍັງນີ້ບໍ່? ແມ່ນບໍ່? ແຕ່ງແກ້. ມັນກໍຄ້າຍໆ ບ້ານ ມີຊົງນີ້ນະ. ຊົງພະລັງບໍ່? ຊົງເຄື່ອງ. ເອົາມາສູດໃຫ້ບີ້ອອກໄປບໍ່? ປະມານນັ້ນ. ບີ້ມາເລື້ອຍໂພດ. ຢ່າ ນັ້ນນະເດ້. ສູດແນວສອງຄົນນີ້ອອກຢູ່. ອອກໄປຈາກຊີວິດຊັ້ນ. ສູດໄດ້ກໍບອກດອກ ວ້າວ ກາຍອັນນັ້ນແລ້ວ ມຶນແຫຼະ. ມຶນແຫຼະເນາະ. ຜີຢ້ານນະ. ຜີຢ້ານ. ຜີຢ້ານ. ຜີກໍຍອມນະ. ກຳລັງແຊບ. ໂລດ ເພື່ອລາວຊິເຮັດນັ້ນເຮັດນີ້. ດົນບໍ່ສູດນີ້? ຈັກນາທີ? ເປັນຊົ່ວໂມງພຸ້ນໃດ. ເປັນຊົ່ວໂມງພຸ້ນບໍ? ໃຊ່ ເຄີຍເຮັດເຫິງເຕີບໃດ. ເຫິງເຕີບຢູ່. ໝໍສູດບໍ່? ໝໍສູດ ສູດໄປໄດ້ນີ້ລະ. ເປັນສູດໄປໄດ້ ສູດແກ້ບະແກ້ບົນບໍ່? ແມ່ນ ອ້າຍໃຫ້ເປັນສູດໃຫ້ເຈົ້າກັບອ້າຍຮັກກັນໄດ້ບໍ່? ແມ່ນຂອງເຈົ້າຢູ່ພີ່ເອີຍ. ກໍຢາກວ່າຢູ່ເນາະ. ໃສ່ໝໍສູດເລີຍນະ. ລັກກູຫຼົງກູບໍ່? ຮັກດີຫຼືບໍ່? ໃສ່ໝໍສູດຕິ. ເອົາໂລດ ລັກກູຫຼົງກູໂລດນະ. ຂ້ອຍຊິໄປຖາມລາວຈັກໜ່ອຍກ່ອນ. ຖາມໝໍນະ. ເຊັດໂລດເຈົ້າ. ເຈີລາວເສກທີ່ນັ້ນໃສ່ເຈົ້າເດີ. ຕິດກົ້ນຕ້ອຍໆບໍ່? ໃຜຕິດ? ບີ. ເຮັດສູດແຮງ ແຮງມັກເຂົາບໍ່? ຈະມີຄ່າບໍ່? ຫຶ? ຈະມີຄ່າບໍ່? ມີແລ້ວ ມີແລ້ວ. ມີຢູ່ບໍ່ຢູ່ເຮືອນນະ? ຫຶ? ຈະມີຄ່າຢູ່ບໍ່? ຟັງບໍ່ໄດ້ທັນນະ. ບໍ່ທັນແລ້ວບາດນີ້. ເຈົ້າມີຄ່າບໍ່? ບໍ່ມີ ຂ້ອຍຊິເອົາໃຫ້ນະ ເປັນຫົວເລີຍ. ໂອ້ໂຫ ມັນຂາດແຫຼະນີ້ ມັນບໍ່ໄດ້ມີຄ່າ. ມັນຕ້ອງຂາດ. ເຈົ້າກິນແລ້ວຊະ? ໄດ້ແລ້ວ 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 ກິນເຂົ້າແລ້ວກໍອອກມາ ຊື້ມາຝາກນີ້ນະ. ອ່ານເອື້ອຍຫຍັງວະ ລາວຍິ້ມເປັນໆໃສ່ຢູ່ ຕົງຂ້າມກັບອຸ້ມເງິນນະ. ກິນເຂົ້າມາແລ້ວ. ແຊບຕິເຮີ້ຍ ຂອງເຂົາ ມັນເຫຼືອຖົງໜຶ່ງກໍເລີຍວ່າ ຍັງມັນເສຍນ້ຳໃຈຢູ່ນະ. ເປັນຄົນປະຕິເສດນ້ຳໃຈບໍ່ໄດ້ເນາະ. ຕ້ອງຮັກສານ້ຳໃຈ ຫຼາຍຢູ່ນະ ຄົນກິນ ພໍ່ເຖົ້າແມ່ເຖົ້າ ມັນຍັງນັ້ນກະ ຢ້ານເພິ່ນອີ່ມເຂົ້າແລ້ວ ຍັງບໍ່ໄດ້ຖາມເພິ່ນຈັກດີ້ເດ້ ໃສ່ ບູດ ມັນປະໂດນບໍ່ໄດ້ເລີຍ. ເອີ ໃສ່ກ່ອນແຫຼະ. ກິນລະ ເພິ່ນສູດນະ ຈັກໜ່ອຍ. ໄປເລີຍບໍ່? ແຂກຫົວ ຫຶ? ແຂກຫົວ ວັດລອບຫົວ ໂອເຄລະ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ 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 ມາກະທັນຫັນນີ້. ໂອເຄ ໂອເຄ ໄດ້ລະ ດຽວຄຸຍກັບ ຈົ່ງມາໃຫ້ແດ່ເດີ. ຊິເບິດແລ້ວເດ້ຫະ. ສະເດາະເຄາະບາດເນາະ ສະເດາະເຄາະ. ກິນ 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 ແຊບເວີຍ. ຍັງຢູ່ບໍ່? ຜູ້ສາວໄປກໍຍັງແຊບຄືເກົ່າເນາະ. ແຊບແບບແຫ້ນໄດ້ຜູ້ສາວໄປ ເຂົາຢູ່ບໍ່ກ້າ ເຂີນໆນີ້ ເຂີນນີ້ນີ້. ສາມາດທຳພິທີມື້ນີ້ ທຳພິທີໃສ່ນ້ອງບິພີ່ນ້ອງ. ເສກຂອງບໍ່? ມາເລື້ອຍມາເລິງໂພດ ເສກໄປຊະ. ຈົ່ງອອກໄປຈາກຊີວິດກູວະ ອອກໄປຈາກຊີວິດຂ້ອຍຊະ. ເຈົ້າຈະມາເລື້ອຍຫຼາຍ. ຫຍອກ ຫຍອກ ພີ່ນ້ອງເອີຍເນາະ. ແຊບ ຂອບໃຈຫຼາຍໆເດີ. ແຊບບໍ່? ກິນ ກິນ ກິນ. ມື້ໜ້າມື້ໃນເຜື່ອໄດ້ແວະຊື້ກິນອີກ ຄັນວ່າແຊບກໍໄດ້. ຊື້ມາຄູ່ມື້ກໍໄດ້ ບໍ່ເປັນຫຍັງດອກ. ຈັ່ງວ່ານີ້ແຫຼະ ເບິ່ງຕົວຈິງກ່ອນ. ດຽວນີ້ບໍ່ໄດ້ເຫຼືອໄວ້ໃຫ້ນັ້ນຊ້ຳບໍ່ຫະ? ເບິດ. ເພາະມັນມັກກິນຕີນ. ແລ້ວແຕ່ຕີນ. ຕີນກໍຊິກິນຄືເກົ່າ. ບໍ່ເຫຼືອເລີຍ. ຈັກໜ່ອຍໄປອັນນັ້ນກັນອີກເນາະບິ. ຄຽດອີກນະ. ຄຽດກັນອີກເດ້. ກິນເລີຍ. ຕອນນີ້ກໍຍັງມີແຕ່ອັນນີ້ເນາະບິເນາະ. ໂດຍ. ມີແຕ່ຄືເຮົາເວົ້າກັນນີ້ເນາະ ຍັງຫາແຕ່ຄ່າຊ່າງບາດນີ້ ພີ່ນ້ອງ ຄັນຊິວ່າກໍໄດ້. ມີຄ່າ ອຸປະກອນນີ້ໄດ້ແລ້ວເນາະ. ໄດ້ແລ້ວ ອຸປະກອນໄດ້ແລ້ວ ຂັ້ນຕອນທຳອິດ. ຄ່າຊ່າງຕັ້ງເສົາເທຄານນະພີ່ນ້ອງ ແລ້ວກໍຄ່າຊ່າງມຸງຫຼັງຄາອີກ ຕໍ່ໄປອີກໄດ໋ ມັນຈ້າງຫຼາຍຕອນ ຄືເຮືອນນ້ອງນ້ອຍຫັ້ນແຫຼະ ແບບດຽວກັນ. ຄືຊິເປັນຫຼັງໜຶ່ງເນາະ ສະໄຕ ແມ່ນ ສະໄຕນັ້ນແຫຼະ. ອັນນີ້ທີ່ເຮົາເວົ້ານີ້ ຄ່າຊ່າງຂັ້ນຕອນເລີ່ມຕົ້ນ ຄືກັນ ຂັ້ນຕອນຕັ້ງເສົາເທຄານຊື່ໆນະ. ຖ້າແລ້ວຕົວນີ້ແລ້ວກະ ເຮົາ ຄ່າເຮົາມຸງຫຼັງຄາກ່ອນ ກະຫາອຸປະກອນມາ ຊິເປັນເຫຼັກ ເປັນໄມ້ ໂດຍ ບໍ່ ກໍແລ້ວແຕ່ ແລ້ວເອົາສັງກະສີມາ ຄ່າຊ່າງອີກ ຄ່າຊ່າງເພິ່ນຊິເອົາເທົ່າໃດ. ແມ່ນ ມຸງຫຼັງຄາກະ ຫຼາຍຂັ້ນຕອນເນາະ. ແມ່ນ ຫຼາຍຢ່າງ ແຕ່ວ່າກະ ບໍລິຈ້າງເຮືອນນ້ອງອູນ້ອງອີຫັ້ນກະ ມຸງຫຼັງຄາກໍລາວເອົາ 15,000 ບໍ? 15,000 15,000 ແຕ່ລະພໍ່ຊ່າງຫັ້ນໃດ ແລ້ວຂຶ້ນໂຄງອີ່ຫຍັງໃຫ້ຄັກຮຽບຮ້ອຍແມ່ນບໍ່? ພ້ອມເບິດຫັ້ນແຫຼະ ມຸງເບິດຫັ້ນແຫຼະ. ເຮືອນນ້ອງນ້ອຍເດ້ ອັນດຽວກັນ ສ່ຳກັນ. ແຕ່ເຮົາບໍ່ຮູ້ວ່າຊ່າງທາງນີ້ເພິ່ນເອົາເທົ່າໃດ ບໍ່ຈັກຄືກັນ. ທາງມຸງມັນຂຶ້ນໂຄງເນາະ. ແມ່ນ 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 ຄັນເປັນເຫຼັກກໍແມ່ນພ້ອມຈອດພ້ອມຫຍັງຫັ້ນແຫຼະ ມຸງໃຫ້ເບິດແລ້ວເບິດເລີຍຫັ້ນແຫຼະ. ເປັນໂຄງເລີຍນະເນາະ. ແມ່ນ ປະມານນັ້ນແຫຼະພີ່ນ້ອງ. ຢ່າງໜ້ອຍກໍໄດ້ມຸງໃຫ້ລາວກ່ອນກໍຍັງດີນະ ເວົ້າດີເບິ່ງ ເພາະຕອນນີ້ ຊ່ວງນີ້ມັນກໍ ຕອນນີ້ມັນກໍບໍ່ໄດ້ມີຝາຢູ່ແລ້ວເດ້. ໂດຍ ໄດ້ສ່ຳເກົ່າ ເອີ ພື້ນລາວກໍເທແລ້ວເດ້. ທີ່ໂອເຄ ທີ່ວ່າມັນໄດ້ເຮັດໃໝ່ເນາະ. ແມ່ນໆໆໆ ໃຫ້ໄດ້ຫຼັງຄາແໜ້ນໜາເດ້. ເອີ ໂຕກໍ່ນັ້ນກະເບິດບໍ່ຫຼາຍປານໃດດອກ ບ່າວລີເບິ່ງ ລອງທຳບໍ່ໄດ້ອີກກະຍັງໄດ້ມຸງ ມຸງໃໝ່ ກໍ່ ບໍ່ກໍ່ກໍໄດ້ ກໍ່ກໍໄດ້ ແລ້ວແຕ່ບຸນເພິ່ນ. ແມ່ນໆໆ ຢ່າງໜ້ອຍກໍໄດ້ມຸງເນາະ ບີເນາະ. ໂດຍ. ມຸງແລ້ວກະມຸງຄືເກົ່າຫັ້ນແຫຼະ ຕອນນີ້ລາວກໍມຸງຢູ່ເດ້ ມຸງ ແຕ່ວ່າມັນ ຫຼັງຄາມັນໄປເບິດແຫຼະ ຄັນຊິວ່າກໍໄດ້ ພີ່ນ້ອງເອີຍເນາະ. ໄດ້ຢູ່ດອກ ໄດ້ຢູ່ດອກ ຄ່ອຍເປັນຄ່ອຍໄປ ຖ້າຍັງບໍ່ໄດ້ກະ ລະ ບີຄ່ອຍຊື້ມາເທື່ອເລັກເທື່ອນ້ອຍ ທຸກຢ່າງມີເວລາຂອງມັນ ທຸກຢ່າງມີເວລາຂອງມັນ ຍັງບໍ່ເຖິງເວລາບໍ່ ຍັງບໍ່ທັນເຖິງເວລາ. ນັ້ນແຫຼະ ຢູ່ດີມີແຮງເດີນ້ອງເດີ ໂດຍ ເອົາລົດເຂົ້າຮ້ານກ່ອນ ບໍ່ລີກໍໄດ້ ຈັ່ງໃດກໍຈັ່ງຄ່ອຍວ່າກັນ. ຢູ່ດີມີແຮງ ສະບາຍດີ ໂດຍ ຂອບໃຈ ຂອບໃຈຄືກັນ.